ມື້ນີ້ເບິ່ງຜູ້ສາວບ້ານອຸດົມໄຊກັບຜູ້ສາວບ້ານໝອງໄຂ່ພີ່ນ້ອງ. ຜູ້ສາວບ້ານໃດງາມ? ຜູ້ຍ່າ ຜູ້ຍ່າ ປ້ອນໃຫ້ຍ່າກ່ະ ຍ່າກໍເລີຍປ້ອນ. ສະບາຍດີ ສະບາຍດີຍາມເຊົ້າພີ່ນ້ອງ ກຳລັງເດີນທາງໄປອັນກິນດອງນ້ອງຊາຍ. ຝົນກໍຕົກພີ່ນ້ອງເອີຍ ຝົນຕົກລັດທາງ. ຈັ່ງໃດແຫຼະ ນັ່ງທາງຫຼັງກະບະກໍມີ ນັ່ງຢູ່ໃນກໍມີ. ໄປບໍ່ທັນໄດ້ຮອດຊ້ຳທຸກຄົນ ຝົນຕົກລັດທາງ ຕ້ອງໄດ້ຈອດຖ້າໃຫ້ຝົນນັ້ນຄ່ອຍລົງກ່ອນ ເພາະວ່າຜູ້ຂີ່ຢູ່ກະບະກໍມີ. ເດີນທາງມາຮອດເຮືອນນ້ອງຊາຍແລ້ວທຸກຄົນ ຢູ່ບ້ານມ່ວງໄຂ່ ເມືອງໄຊພູທອງ ແຂວງສະຫວັນນະເຂດ. ມື້ນີ້ສາວຂາວກັບສາວລອຍຮັບໜ້າທີ່ເປັນຜູ້ຖືຂັນຂໍ. ຈະໄດ້ເປັນລາຍຕໍ່ໄປ. ງານນີ້ນະເປັນຜູ້ຖືຂັນ ງານໜ້ານະເປັນເຈົ້າສາວເດີ. ງານໜ້າໃຫ້ໝູ່ຖື. ຝົນກະຕົກພີ່ນ້ອງເອີຍ ເດີນທາງມາກໍບໍ່ທຳມະດາ. ຕອນນີ້ກຳລັງອັນຊິໄປສົ່ງເຂີຍເນາະ ໄປສົ່ງເຂີຍຢູ່ບ້ານນາເຕີຍພຸ້ນແຫຼະ ຢູ່ເມືອງຈຳພອນພີ່ນ້ອງ. ໃຜກັບເຂີຍຢູ່ຄົນລະເມືອງ. ມື້ນີ້ເບິ່ງຜູ້ສາວບ້ານອຸດົມໄຊກັບຜູ້ສາວບ້ານໝອງໄຂ່ພີ່ນ້ອງ. ຜູ້ສາວບ້ານໃດງາມ? ຢູ່ສາວບ້ານໝອງໄຂ່ກໍໄດ້ດອກ. ສາວບ້ານໝອງໄຂ່ກັບບ້ານອຸດົມໄຊ. ໄປ ໄປສົ່ງເຂີຍທຸກຄົນ ໄປບ້ານນາເຕີຍບາດນີ້ ເມືອງຈຳພອນ. ໄປເບິ່ງບັນຍາກາດຢູ່ພຸ້ນອີກ. ບໍ່ຢາກມາເປັນເຂີຍບ້ານນີ້ບໍ່? ເຂົາຊິເອົາຢູ່ບໍ່? ຕ້ອງອັນນັ້ນນີ້ກ່ອນວ່າ ຢອກ ຢອກນ້ອງຊາຍ ກະຖ້າເບິ່ງກ່ອນເນາະ. ໄປ ເດີນທາງພີ່ນ້ອງເອີຍ ໄປສົ່ງເຂີຍບາດນີ້. ເດີນທາງມາຮອດບ້ານເຈົ້າສາວແລ້ວທຸກຄົນ ແຕ່ບໍ່ຮູ້ວ່າເຮືອນເຈົ້າສາວຢູ່ໃສ. ດຽວຕ້ອງອັນແຫ່ໄປເຮືອນເຈົ້າສາວອີກເທື່ອໜຶ່ງ ວ່າເຮືອນເຈົ້າສາວຈັກຢູ່ທາງໃດ. ກຳລັງຊິແຫ່ເຂີຍເລີຍພີ່ນ້ອງ ແຫ່ເຂີຍຈາກໂຮງຮຽນໄປເຮືອນເຈົ້າສາວ. ເຮືອນເຈົ້າສາວກະຢູ່ບໍ່ໄດ້ໄກດອກ ໄປ ຍ່າງ. ຍິ້ມແດ່ ຜູ້ຖືດອກໄມ້ກະ ຕາກ້ອງກັນ ຂໍໂທດ. ຄິວຕໍ່ໄປແລ້ວນີ້ ຄິວຕໍ່ໄປບໍ່? ພາຂວັນນີ້ແມ່ນເພິ່ນຕັ້ງຢູ່ໃນເຕັນພີ່ນ້ອງ ເຕັນຢູ່ທາງເຂົ້າບ້ານ. ມາເຮັດໜ້າເຮັດຕາກັນມື້ນີ້ແຫຼະ ບໍ່ໄດ້ປະ ບໍ່ໄດ້ 22 ຄອງ 14 ຜູ້ທີ່ເຊີນໄດ້ເຊີນມາມື້ນີ້ ໂອເຄບໍ່? ໃຫ້ລາວເວົ້າໂລດ. ບໍ່ແມ່ນມາຊື່ໆເດ້ ມາເບິ່ງ ມາສຶກສາພ້ອມ ວິທີ ແລະກະຂັ້ນຕອນການແຕ່ງດອງ ເພາະວ່າລາຍຕໍ່ໄປກະຄືຊິເປັນສາວລອຍ. ແລ້ວກະນ້ອງມຸກຂາວນີ້ແຫຼະ. ຕໍ່ໄປເດ້ ບໍ່ແມ່ນເບິ່ງຊື່ໆເດ້ ຍັງດີ ເຂົ້າໄປໃສເນາະ ນັ້ນ ໃຊ່ແລ້ວຜູ້ກຳກັບ. ຄົນມາເບິ່ງຫຼາຍໆ ພີ່ນ້ອງເອີຍ ຄ່າດອງ 30 ລ້ານເນາະ ແຕ່ວ່າເພິ່ນນັ້ນ ເພິ່ນປົງ 14 ລ້ານ. ຈັກໝື່ນກໍບໍ່ກໍ ບໍ່ກໍ ຄຳເດ້ເທົ່າໃດ? ຄຳບາດໜຶ່ງ ຄຳບາດໜຶ່ງເນາະ ຄຳບາດໜຶ່ງ. 30 ລ້ານເທົ່າໃດ? 50 ລ້ານ ຫຼື 30 ລ້ານ? ແຕ່ 3 ປີຜ່ານມາ ອໍ ແຕ່ນີ້ໄປເປັນ 50 ລ້ານ. ອໍ ພວກນັ້ນເອົາມາຂວັນ ເອົາມາຕ້ອງຕັ້ງໃຈເອົາມາຂວັນ. ມີທັງຝ່າຍອ່ອນໄຂ້ໄວ້ຜູກແຂນ ແຕ່ງຕາມແຜນ ພ້ອມໂອກາດໃຫ້ຂ້າພະເປັນທານ ຫາຍຫາເອົາຄວາມດີຄວາມງາມມາຮ້ອງ ຢາກເອົາຂວັນວ່າມາລືກັນເລີຍ ຂອເຈົ້າຄຳສອນຢ່າໄດ້ໃສ່ໃຈ ຕອນເພິ່ນເດີ ກ່ອນໄປກະເດີ. ຫຳມາທາງພີ້ ຫຳ ຕົ້ນ. ໂອເຄ ມາ ເອົາເຈົ້າເອົາບຸນຕຸ້ຍໆ ມາ ບໍ່ຮູ້ເລື່ອງ ມີວຽກມີການມີງານຫຍັງກໍແລ້ວແຕ່ ຢາກໄດ້ໂຄສົກໄປປະກາດໄປເວົ້າໃຫ້ວ່າຊັ້ນເນາະ ກໍຕິດຕໍ່ ຄັນວ່າຖືກອົກຖືກໃຈເດີໄປ ໂທ. ເຮືອນເຈົ້າສາວທຸກຄົນ ຫຼັງຈາກທີ່ວ່າເພິ່ນນັ້ນສູດຂວັນ ແລ້ວກະເຖົ້າແກ່ເພິ່ນສັ່ງສອນເນາະ ຫຼືວ່າເພິ່ນບອກເພິ່ນສອນວິທີໃນການໃຊ້ຊີວິດ ໃຫ້ເພິ່ນສອນກ່ອນ ຈັກໜ້ອຍຈັ່ງນຳນົວ ເພິ່ນຍັງສອນ ຮະ? ເຈົ້າບ່າວເຈົ້າສາວກໍຊິໄດ້ເຂົ້າມາຢູ່ໃນເຮືອນພີ່ນ້ອງ ເຂົ້າເຮືອນເຈົ້າສາວ ນ້ອງໆເຂົ້າມາ ນ້ອງໆມາ ອໍ ຢາກມາລາກໝາກຂຽບ ຈັກໜ່ວຍນະ? ຄູ່ຄົນຢູ່ເນາະ. ຜູ້ໃດໄວກໍໄດ້ໝາກໃຫຍ່. ອັນນີ້ກໍນ້ອງສາວເຮົາຄືກັນນະພີ່ນ້ອງ ນ້ອງສາວ ອັນ ພີ່ນ້ອງທາງແມ່ ນ້ອງສາວແທ້ໆລະ ອັນນ້ອງຂອງອັນຜູ້ເພິ່ນແຕ່ງງານຫັ້ນ ນ້ອງສາວເຮົາຢູ່ບ້ານມ່ວງໄຂ່ ບໍ່ຄ່ອຍໄດ້ເຫັນໜ້າກັນເດ້ ເພາະວ່າບ້ານບໍ່ໄດ້ຢູ່ໃກ້ກັນ. ແລ້ວພິທີເບິດແລ້ວພີ່ນ້ອງ ແຕ່ວ່າຕອນນີ້ເພິ່ນກຳລັງ ອັນ ຊິຟ້ອນລຳວົງສາມັກຄີນະ ເຈົ້າບ່າວກັບເຈົ້າສາວຟ້ອນລຳວົງສາມັກຄີ. ຜູ້ໃດຢາກເບິ່ງຜູ້ສາວຝັ່ງລາວງາມທີ່ສຸດພີ່ນ້ອງ ຢາກເບິ່ງອັນຕອນໃດຕອນທີ່ງາມທີ່ສຸດ ກໍຄືຕອນໃນງານແຕ່ງດອງນີ້ນະພີ່ນ້ອງ ເຂົາເຈົ້າຊິແຕ່ງໂຕງາມສຸດໆເລີຍ ຊ່ວງຍາມແຕ່ງ ງານແຕ່ງເນາະເນາະ ຜູ້ສາວເຂົາເຈົ້າຊິແຕ່ງໂຕງາມໆສຸດໆເລີຍຊ່ວງນີ້. ຖ້າເປັນຊ່ວງທົ່ວໄປເຮົາກໍຊິບໍ່ເຫັນເຂົາເຈົ້າແຕ່ງໂຕງາມດອກທຸກຄົນ ເປັນງານບຸນຫຼືວ່າງານດອງນີ້ ຜູ້ສາວເຂົາຈະແຕ່ງໂຕງາມເປັນພິເສດ. ອັນນີ້ຄືບັນຍາກາດງານດອງພີ່ນ້ອງເອີຍ. ນ້ອງສາວເບິດສອງ. ຢ່າ ຢ່າ ອີແມ່ໄປພອດແມ່ ອີແມ່ ໄປແມ່. ມາແລ້ວສາວ ມາແລ້ວ ໃຫ້ເດັກແອວອີນາງໄວ້ ໃຫ້ແນມກາຍບາດຕ້ອງຍ່າງແດ່ເດີ ໂອ້ ນ້ອ ຄັນຜູ້ໃດຂີ້ຢ້ານ ບໍ່ເຫັນອ້າຍດອກສາຍແອວ ສາຍແອວ ຄົນງາມເອີຍ. ເມືອແລ້ວພີ່ນ້ອງເອີຍ ເຂົາເຈົ້າ ອັນ ມີການເມືອສົ່ງໄພ້ພ້ອມ ສົ່ງເຂີຍແລ້ວກໍສົ່ງໄພ້. ກຳລັງເມືອນະ ບ້ານເຂົາເຈົ້າມັກມ່ວນ ເຂົາເຈົ້າກໍມີການຟ້ອນລຳວົງ ລະຫວ່າງເຈົ້າບ່າວກັບເຈົ້າສາວ ແລ້ວກໍລະຫວ່າງດອງ ທັງສອງກ້ຳສອງຝ່າຍເນາະ ເພິ່ນກໍມາຮ່ວມງານ. ແມ່ວ່າໄດ້ອອກມາບໍ່? ງານດອງມື້ນີ້ນະ ຄ່າດອງເພິ່ນນະ ທັງເບິດ 30 ລ້ານກີບພີ່ນ້ອງ ຄຳ 1 ບາດເນາະ ຫຼືວ່າທອງ 1 ບາດ. ແຕ່ວ່ານ້ອງຊາຍເຮົາໄດ້ ອັນ ສູ່ຂໍໄວ້ຕັ້ງແຕ່ 3 ປີທີ່ແລ້ວພີ່ນ້ອງ ເພິ່ນຫາກະແຕ່ງ ເພິ່ນສູ່ຂໍໄວ້ກ່ອນໜ້ານັ້ນ ກໍເລີຍຄ່າດອງ 30 ລ້ານ ແມ່ບ້ານເພິ່ນບອກວ່າ ແຕ່ຖ້າຜູ້ໃດຊິມາຂໍອີກ ປີນີ້ ພາຍໃນປີນີ້ນະແມ່ນ 50 ລ້ານ 50 ລ້ານຂຶ້ນໄປ. ນ້ອງຊາຍເຮົາຍັງໂຊກດີຢູ່. ໄປພີ່ນ້ອງ 50 ລ້ານເງິນບາດເທົ່າໃດບໍ? ບໍ່ຮູ້ ເງິນຄຳບໍ່ແມ່ນປະເດັນດອກ ຄວາມຮັກພຸ້ນພີ່ນ້ອງ ມັນຍິ່ງໃຫຍ່ກວ່າເງິນຄຳອີກ. ອັນນີ້ຄືເຮົາມາເບິ່ງ ອັນນ້ອງຊາຍກັບນ້ອງສາວທີ່ວ່າເຂົາເຈົ້າ ອັນ ເຂົ້າພາຂວັນມື້ນີ້ ເຮົາກໍຍິ້ມຕາມໄປນຳເລີຍພີ່ນ້ອງ ເພາະວ່າມັນ ອັນ ສົມແບບເຂົາເຈົ້າມັກຮັກກັນແຮງອີ່ຫຼີ. ເບິ່ງເຂົາເຈົ້າເນາະ ມີແຕ່ຮອຍຍິ້ມ ງານແຕ່ງມື້ນີ້ນະ ບໍ່ມີບັນຫາຫຍັງເລີຍ ເຮົາເບິ່ງນຳກໍຍິ້ມໄປນຳ. ເຮົາເຊື່ອວ່າສາວຄຳຄືຊິຍິ້ມໄປນຳ ຢາກເປັນລາຍຕໍ່ໄປແລ້ວບໍ່ ຢາກເປັນລາຍຕໍ່ໄປແລ້ວ. ຖືວ່າສົມເພິ່ນຮັກເພິ່ນແພງກັນອີ່ຫຼີພີ່ນ້ອງເອີຍ. ມາຮອດເຮືອນເຈົ້າບ່າວແລ້ວທຸກຄົນ ໄພ້ກໍກຳລັງມາ ເຂົາເຈົ້າກໍຊິ ອັນ ແຫ່ໄພ້ຂຶ້ນເຮືອນບັດນີ້. ລອບກ່ອນແມ່ນແຫ່ເຂີຍຂຶ້ນເຮືອນ. ມາບໍ່ລະ ໄພ້ເພິ່ນມາແລ້ວພີ່ນ້ອງ ເພິ່ນກໍເອົາເຄື່ອງສົມມາ ມາສົມມາປູ່ ສົມມາຍ່າ ເວົ້າລວມກະສົມມາຍາດພີ່ນ້ອງທາງຜົວ ມີເສື່ອ ມີໝອນ ແລ້ວກະມີຫຍັງ ມີຜ້າຫົ່ມບໍ ແມ່ນບໍ? ແລ້ວແຕ່ພີ່ນ້ອງເອີຍ ມີຄົບເບິດ ເຄື່ອງໃຊ້ໃນເຮືອນ. ສ່ວນທາງນີ້ກໍຊິແຫ່ໄພ້ ກໍມີດ່ານອີກ ທັງກິນທັງຖ່າຍ. ຈັກປະຕູ ນັບເບິ່ງດູຫັ້ນ ປະຕູຫຼາຍເລີຍ. ດ່ານເຮົາຈັກດ່ານນະ? ດ່ານລູກເຂີຍຂ້ອຍບໍ່? ດ່ານນີ້ຄືຫຼາຍແທ້ວະ ຢ່າປ່ອຍໄວ້ກັນນັ້ນຄືນຫັ້ນນະ ແມ່ກິນບໍ່ແທ້ ອັນແມ່ລູກ ບ້ານເພິ່ນມີແມ່ໃພ້ເນາະ ແມ່ເຂີຍ ມີຢູ່ສອງຢ່າງ ກິນແລ້ວບໍ່ໄດ້ບໍ່. ນ້ອງໃພ້ເຂົ້າມາແລ້ວພີ່ນ້ອງ. ແຕ່ວ່າບ້ານເຮົານີ້ມີແຕ່ແຫ່ເຂີຍຢ່າງດຽວພີ່ນ້ອງ ບໍ່ມີແຫ່ໃພ້. ແຕ່ງມາເຮືອນບໍ່? ອໍ ມັນມີສອງແບບເນາະ. ແມ່ນລະ ແມ່ນຄວາມນ້ອງສາວເວົ້າ. ໂອ້ ເພິ່ນຮຽນຮູ້ໄວ້ເດ້ນີ້ເນາະ ຮູ້ຈັກເບິດ. ຮູ້ຈັກເບິດ. ຖາມຫຼາຍ ຊິຖາມຄືນນີ້ ລອງຖາມຄືນເບິ່ງຢູ່. ດຽວຊິຖາມເຈົ້າບ່າວກ່ອນທຸກຄົນ. ຖາມຫຍັງ? ທຳອິດນະ ລົມກັນນະ ລົມກັນຢູ່ໃສ? ຄືເຫັນ ຢູ່ໃນໂທລະສັບນີ້ແຫຼະ. ໂທລະສັບບໍ່? ແມ່ນ. ຢ້ານວ່າມີຄົນແນະນຳ. ມີ. ເຫັນກັນໃນເຟສບຸກບໍ່? ເຫັນກັນໃນເຟສບຸກ ຕິດຕໍ່ເລີຍ. ຕິດຕໍ່ເລີຍ. ໃຈນ້ອຍ ໃຈນ້ອຍ ໃຈນ້ອຍ. ຜູ້ໃດຈີບຜູ້ໃດກ່ອນ? ເຮົາແຫຼະຈັດການ. ບໍ່ປ່ອຍໃຫ້ພາດນະ. ດຽວໄປຖາມເຈົ້າສາວອີກ ແມ່ນຢູ່ບໍ່? ມັນຊິຕົງກັນຢູ່ບໍ່ນີ້? ເອົາເມືອເບິດໂລກ. ແລ້ວງານເບິດແລ້ວພີ່ນ້ອງເອີຍ ແລ້ວງານຄັກແລ້ວ. ເຈົ້າສາວເພິ່ນກໍເມືອແລ້ວ. ອັນນີ້ຄືອັນລົດຍາດພີ່ນ້ອງຂອງເຈົ້າສາວ ເຈົ້າບ່າວເພິ່ນກໍຊິເມືອນຳລົດອັນເພິ່ນນີ້ແຫຼະພີ່ນ້ອງ. ຕາມຮີດບ້ານເຮົາກໍເຈົ້າສາວໄປນອນຢູ່ອັນ ເຈົ້າສາວກັບເຈົ້າບ່າວນອນຢູ່ເຮືອນເຈົ້າສາວ 3 ມື້ 3 ຄືນເນາະ ແລ້ວກໍຈັ່ງຊິໄດ້ມານອນຢູ່ເຮືອນຍ່າ ຫຼືວ່າມາເຮືອນຍ່າ. ປະມານສ່ຳເກົ່າໄປຈັກຄັ້ງ. ອັນນີ້ຄືອັນນະ ພິທີງານແຕ່ງຢູ່ບ້ານເຮົາພີ່ນ້ອງ. ລາຍຕໍ່ໄປກໍຊິແມ່ນບ່າວຕົ້ນ ສາວລອຍ ສາວຂາວນີ້ແຫຼະ. ລາຍຕໍ່ໄປກໍ ແຕ່ວ່າເວລາມັນກໍບໍ່ແນ່ນອນເນາະ ຍັງບໍ່ພໍ້ເນື້ອຄູ່. ໂອເຄພີ່ນ້ອງ ສຳລັບຄລິບນີ້ ຫຼືວ່າງານນີ້ ເຮົາກໍຊິຂໍປິດໄວ້ສ່ຳນີ້ແຫຼະພີ່ນ້ອງ. ພໍ້ກັນຄລິບໜ້າ. ເຮົາ ບາຍບາຍ ບາຍບາຍ. ຂອບຄຸນພີ່ນ້ອງຫຼາຍໆ ຂອບໃຈຫຼາຍໆ.